ຂົາວ່າສົ່ງໃຫ້. ສຸກສະບາຍດີ ທ່ານຜູ້ຊົມທັງຫຼາຍເນາະ FC ພາຍໃນ ແລະ ຕ່າງປະເທດ. ມື້ນີ້ລະທາງພໍ່ບ້ານພາເລາະເນາະ ໄດ້ມາຢ້ຽມມາຢາມ ມາທ່ຽວ ກໍວ່າແມ່ນຢາມລູກຢາມຫຼານ ຢູ່ບ້ານກົກຕ້ອງທຳລາຍ ເມືອງເຊບັ້ງໄຟເດີ ແຂວງຄຳມ່ວນ. ມາກໍບໍ່ພົບລູກພົບຫຼານເພິ່ນລະ ມີແຕ່ພີ່ນ້ອງເພິ່ນຢູ່ເຮືອນຢູ່ຊານນີ້ລະ ຈະມາຖາມຂ່າວເພິ່ນນະ. ເຈົ້າລະໃສ່ເຂົ້າກາງຍັງບໍ່ໄດ້ກ່ຽວບໍ່? ໃສ່ເຂົ້າກາງນີ້ລະ ຍັງບໍ່ໄດ້ກ່ຽວ. ບໍ່ທັນໄດ້ກ່ຽວຈັກ. ຍັງ ເຂົາວ່າສອງສາມມື້ນີ້ພາຍຸຊິເຂົ້າອີກ ກໍລາງເທື່ອມັນກໍເປັນພາຍຸລົມ. ນີ້ລະຄອຍຫາ ເອົາພາຍຸ. ມັນວິດພາຍຸພຸ້ນລະ ພໍດີນາເຈົ້າ. ກ່ຽວຢູ່ ຂ້ອຍກໍແບ້ຍອງໝົດລະ. ງາມໄດ໋ເຂົ້າເຈົ້າໄດ໋ ກະທົດຢູ່ນີ້ວ່າງາມຫຼາຍ. ງາມຢູ່ຫັ້ນນະ. ອັນນີ້ກໍແມ່ນບໍ່ ເຮືອນອັນເຖົ້າໃຫຍ່ນີ້ ບ່ອນກໍ ເພິ່ນຍັງບໍ່ແລ້ວເນາະ. ຍັງ ໂອ້ຍ ຊ່ຳນີ້ກໍບໍ່ແມ່ນເວົ້າດອກ ຊ່ຳຊິຢູ່ຫາກໍຫາຜົວເມຍດຽວຍາກລູກນ້ອຍເນາະ ບໍ່ທັນໄດ້ ຫົກສີ່. ເຈົ້າຢູ່ໃສແດ່ ຢູ່ວຽງຈັນບໍ່ເຈົ້າ? ຮະ? ຢູ່ໃດ ຢູ່ໃສແດ່ເຈົ້າ ຢູ່ໃສ ບ່ອນຢູ່ຫະ? ຄອບຄົວລາວຢູ່ເມືອງທ່າແຂກ ຢູ່ຫຼັກ 2. ບໍ່ໄດ້ເປັນຫຍັງລະ ເປັນມືໂຊເຟີ FC ນີ້ລະ. ເຮັດວຽກຫຍັງສາເຈົ້າ? ຮະ? ເຮັດວຽກຫຍັງ? ຕະກີ້ກໍເຮັດນຳພາກນຳລັດນັ້ນລະ ຫາກດຽວນີ້ກໍໄດ້ອອກບຳນານແລ້ວ. ບຳນານແລ້ວ. ເຈົ້າລະຢູ່ນຳ ຂ້ອຍກໍອັນນີ້ ປ່ອຍນີ້ລະ. ຢູ່ໃກ້ດຽວກັບເຮືອນດອງເນາະ. ຂ້ອຍລະຊິນະຢູ່ພຸ້ນ. ຢູ່ພຸ້ນເນາະ. ຂ້ອຍລະຢູ່ນີ້ລະ ປາກົກພ້າວໄປລະກົກໂມງ. ໂຕນັ້ນເຮືອນເຈົ້າເນາະ. ໂຕນັ້ນລະ. ລະເອື້ອຍນ້ອງດຽວກັບດອງຫັ້ນລະແບ່ງດຽວແລ້ວດິນດອນເນາະ. ເຈົ້າລະເປັນເອື້ອຍທາງເມຍບໍ່? ອັນຂ້ອຍລະແບບວ່າເອື້ອຍໃພ້ເຂົາ. ໂອ້ ເອື້ອຍໃພ້ອາສິນ. ໂດຍ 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 ໂດຍ. ຄືນໄຟມັນກໍຮອດແລ້ວເດ້ ໄຟມັນກໍເຂົ້າແລ້ວເດ້ນີ້ເນາະ. ເຂົ້າເດີ ເຂົ້າ ເຂົ້າ ໄຟກໍເຂົ້າແລ້ວ. ເອົານີ້ລະທ່ານຜູ້ຊົມເອີຍ. ສະບາຍດີບ່າວແປງ. ສະບາຍດີ. ມາກໍບໍ່ຄົບນ້ອງຊ້ຳເນາະ. ໄປປັ້ນເຂົ້າ. FC ທາງນະຄອນຫຼວງເພິ່ນໂທເຂົ້າມານີ້ວ່າ ໄປໃສມື້ນີ້ ມານີ້ວ່າ. ມາຕ່າງເມືອງ ມາຕ່າງເມືອງ ມາທ່ຽວເມືອງເຊບັ້ງໄຟ. ຊື່ບ້ານລະບ້ານກົກຕ້ອງທຳລາຍ ບ້ານສ້ອມແກງແປ ຂຶ້ນໄປພຸ້ນແຫຼະ ປ່າໜາມບົວລະພາ. ລະພໍ່ບ້ານພາເລາະ ລະເລາະໄປເລາະມານີ້ລະ ສາມຄ່ຳເນາະ ທ່ານຜູ້ຊົມເນາະ. ສາມຄ່ຳສາມມື້. ສົມຊື່ພໍ່ບ້ານພາເລາະເດ້ ຊື່ກໍເດ້ ເລາະໃຕ້ເລາະເໜືອ ທ່ານຜູ້ຊົມເອີຍ. ຄືຈັ່ງຊີ້ລະ ເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນກະຊິພໍປະມານສ່ຳນັ້ນລະເນາະ. ອາກຈາກນີ້ໄປກະຊິໄປຫາເກັບພາບໃຫ້ທ່ານຜູ້ຊົມຮູ້ເຫັນຫຼາຍບ່ອນ ມາຢ້ຽມມາຢາມລູກຫຼານກໍບໍ່ຄົບຊ້ຳນະ ເພາະວ່າໄປປັ້ນເຂົ້າ ໄປປັ້ນເຂົ້າກະທັງອັນນີ້ລະ ນ້າບ່າວອາວອານີ້ກໍພັດບໍ່ຈັກຮອດໜ້າບາດນະ. ເອົາ ໄປເບິ່ງນຳກັນອີກຫຼາຍບ່ອນເນາະ. ມາຮອດທາງດຳລະ. ມາຢາມລູກຢາມຫຼານກໍບໍ່ພົບ ທ່ານຜູ້ຊົມເອີຍ. ບໍ່ພົບແລ້ວລະ ຊິໄປແກ້ງແປຕໍ່ເນາະ. ໄປແກ້ງແປ ໄປຄຳບຸນ. ໄປແກ້ງແປ ໄປບ້ານສ້ອມ ບ້ານສ້ອມແລ້ວຈະໄປຮອດແກ້ງແປເນາະ. ຊິໄປເບິ່ງບັກ ບໍ່ຈັກຊິຮອດຫຼືບໍ່ລະ. ໂອ້ ປ້າແປງເພິ່ນໄປກ່ອນແລ້ວບໍ່? ເອົາ ພາບບ້ານ ບ້ານອັນນີ້ມັນຕິດຕໍ່ຕໍ່ເນື່ອງກັນເດີ. ບ້ານກົກຕ້ອງກັບບ້ານທຳລາຍ ທຳລາຍແລ້ວກໍບ້ານສ້ອມ ບ້ານສ້ອມແລ້ວກໍຈະຮອດແກ້ງແປ. ເຫັນແລ້ວ ເຫັນແລ້ວ. ອັນນີ້ລະເດີ ທາງດຳ ທາງດຳ ພາບບ້ານເພິ່ນ. ພໍ່ແມ່ປະຊາຊົນກະ ເພິ່ນກະບາງເຮືອນກະຢູ່ເນາະ ບາງເຮືອນກະບໍ່ຢູ່. ຍາມໄຮ່ຍາມນາ ເພິ່ນໄປກ່ຽວເຂົ້າກ່ຽວປາເນາະ. ທ່ານຜູ້ຊົມ ກາຍບ້ານກົກຕ້ອງທຳລາຍໄປແລ້ວເນາະ ກໍເລີຍຕາມຫາຫຼານ. ຫຼານຊາຍເວົ້າວ່າ ລາງຄົນເພິ່ນວ່າໄປປັ່ນເຂົ້າ ລາງຄົນເວົ້າວ່າມາໄຖສວນ. ອັນນີ້ມາຮອດນີ້ແລ້ວ ພັດໄຖແລ້ວແຫຼະສວນ ແລ້ວກໍໄດ້ ເພິ່ນໄຖສວນຕາກດິນໄວ້. ຄືຊິແມ່ນເພິ່ນຊິລົງມັນນັ້ນລະເນາະ ຊິລົງມັນສຳປະຫຼັງ. ໂອ້ ຫຼາຍເຈົ້າ ທ່ານຜູ້ຊົມເອີຍ. ເປັນຍ່ານ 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 ອັນນະ ນີ້ຈັກຊິແມ່ນຂອງໃຜ ຂອງຫຼານຊາຍບໍ່ ຫຼືວ່າຂອງຊາວບ້ານເພິ່ນເນາະ. ຄົນລະ ອັນນັ້ນລະມັນເປັນໂນນສູງເດີ ໂນນສູງ ອັນນັ້ນລະເພິ່ນວ່າເພິ່ນປູກຢາງພາລາເນາະ. ອັນນັ້ນລະສວນຢາງພາລາທັງໝົດ ທ່ານຜູ້ຊົມເອີຍ. ອັນນີ້ລະພາບບັນຍາກາດຢູ່ທີ່ບ້ານທຳລາຍເນາະ. ກາຍກົກຕ້ອງມາລະທຳລາຍ ບ້ານທຳລາຍ. ມີແຕ່ສວນຢາງເພິ່ນພຸ້ນ ເຕັມແໜ້ນຕຶກຢູ່ແຖວນີ້ລະ. ມັນກະ ເພິ່ນຊິແມ່ນ ເພິ່ນລົງມັນເນາະ. ຄັນລົງມັນພັດໄດ້ລົງທຸກປີ ໄດ້ປູກທຸກປີເນາະ ທ່ານຜູ້ຊົມເນາະ. ຄັນລົງຢາງພັດ 6 ປີ 7 ປີ ຈັ່ງໄດ້ພໍຂີດ. ຄັນຂີດແລ້ວກໍຂີດເລີຍ. ຄັນມັນດີໄປຄົນລະຢ່າງເນາະ. ຄັນໝໍ້ມັນສຳປະຫຼັງນີ້ລະໄດ້ປູກທຸກປີ. ແຕ່ປູກທຸກປີແລ້ວກໍທໍ້ແຕ່ບໍ່ໄດ້ໃສ່ປຸຍ ມີແຕ່ໃສ່ນ້ຳຢາຊື່. ຮອດປີໜ້າມາກໍຄວັດຂາຍໂລດ. ອັນນັ້ນພັດເພື່ອຊິບຳລຸງຮັກສາມັນເນາະ. ໃສ່ຝຸ່ນໃສ່ປຸຍ ມັນໄດ້ໃສ່ຕະຫຼອດເລີຍ ຢາງພັດ. ຫວັງແຕ່ວ່າໄດ້ເຮັດເທື່ອດຽວ. ຄົນລະຢ່າງ. ອັນນີ້ກໍເວົ້າພຶດຕິກຳຂອງມັນຊື່ໆເນາະ. ອັນໃດມາເກັບພາບໃຫ້ທ່ານຜູ້ຊົມຮູ້ເຫັນ ຕາມຫາຫຼານ. ຄັນບໍ່ເຫັນແລ້ວກໍ ໂຢ ຈັກຊິຮອດຫຼືບໍ່ ແກ້ງແປ ບາງເທື່ອກໍຊິຫຼົບຄືນເມືອໄປແຖວພຸ້ນລະ ຄຳບຸນ ທາງເລກທີ 13 ພຸ້ນລະເນາະ ຄຳບຸນ ຫົວຫຼັງມືພຸ້ນລະ. ເອົາ ໄປເບິ່ງນຳກັນເນາະ. ເລາະໃຕ້ເລາະເໜືອຢູ່ນີ້ລະ ສົມຊື່ພໍ່ບ້ານພາເລາະ ຢ່າວ່າ ຕັ້ງຕະເລາະ ແດດກໍບໍ່ໄດ້ວ່າ ເນາະ. ເອົາ ໄປເບິ່ງພ້ອມກັນເລີຍ.